ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ມື້ນີ້ແມ່ຕາກະຊິມາພາພີ່ນ້ອງເບິ່ງບັນຍາກາດຍາມເຊົ້າພີ່ນ້ອງເອີຍ. ເຊົ້າກໍບໍ່ເຊົ້າປານໃດດອກພີ່ນ້ອງ 11 ໂມງແລ້ວພຸ້ນນະພີ່ນ້ອງ. ໜາວຄັກບໍ່? ບັນຍາກາດພີ່ນ້ອງເອີຍ. ໂພນສວນອະງຸ່ນເຂົາເຈົ້າກໍໄດ້ເປັນນ້ຳແຂງຂາວເບິດພີ່ນ້ອງເອີຍ ໜາວແຮງ. ພຸ້ນນະ ທາງນີ້ກໍໄດ້ຫາພີ່ນ້ອງ ແລະ ແມ່ຕາກໍບໍ່ໄດ້ຖ່າຍຄລິບ ບໍ່ໄດ້ເຮັດຄລິບຫຼາຍມື້ແລ້ວແຫຼະພີ່ນ້ອງ. ວ່າມັນກໍ ແມ່ຕາກໍຄາເດ້ເນາະພີ່ນ້ອງ ຫຍຸ້ງແດ່ນະ ກໍບໍ່ໄດ້ເຮັດ. ເບິ່ງດູນີ້ພີ່ນ້ອງ ມື້ນີ້ກໍເລີຍມີໂອກາດແຫຼະພີ່ນ້ອງ ເຫັນ ຕື່ນເຊົ້າຂຶ້ນມາເຫັນມັນຂາວເບິດນະ ແມ່ຕາກໍເລີຍມາຖ່າຍເກັບໄວ້ເນາະພີ່ນ້ອງ. ເບິ່ງແບບຂາວຄັກຂາວແນ່ ຂາວແທ້ຂາວວ່າພີ່ນ້ອງເອີຍ. ຕົ້ນອະງຸ່ນເຂົາເຈົ້າເຫັນບໍ່? ມັນໜາວແຮງເນາະພີ່ນ້ອງເນາະ. ນັ້ນແຫຼະ ຢູ່ໃກ້ເຮືອນແມ່ຕາແຫຼະ ຍ່າງອອກມາຖ່າຍພໍ່ແມ່ພີ່ນ້ອງເບິ່ງ. ໂຊກດີປີໃໝ່ເດີພີ່ນ້ອງເດີ. ຂໍໃຫ້ພໍ່ແມ່ພີ່ນ້ອງ ໝູ່ຄູ່ໝູ່ເພື່ອນທຸກຄົນແຫຼະ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາສະຈາກໂລກໄພໄຂ້ເຈັບທຸກປະການແຫຼະພີ່ນ້ອງເອີຍ. ປີໃໝ່ມາຮອດລະ ຂໍໃຫ້ທຸກຄົນໂຊກດີ ມີແຕ່ຄວາມສຸກຄວາມສະບາຍໃຈພີ່ນ້ອງເອີຍ. ຄິດສິ່ງໃດຫວັງສິ່ງໃດກໍຂໍໃຫ້ໄດ້ດັ່ງໃຈຄິດໃຈປາດຖະໜາແຫຼະເນາະພີ່ນ້ອງເນາະ. ຜູ້ໃດຄ້າຂາຍກໍຂໍໃຫ້ທຳມາຄ້າຂາຍຂຶ້ນເນາະພີ່ນ້ອງເນາະ ຊື້ໄດ້ຂາຍໝານເນາະ ເຮັງໆ ລວຍໆ ກັນເບິດສູ່ຄູ່ສູ່ຄົນແຫຼະພີ່ນ້ອງເອີຍ. ຫຍິບຈັບອັນໃດກໍຂໍໃຫ້ເປັນເງິນເປັນຄຳເນາະພີ່ນ້ອງເນາະ ປີ 2026 ນີ້ ໃຫ້ມີແຕ່ຄວາມສຸກຫັ້ນແຫຼະພີ່ນ້ອງເອີຍ ສຸຂະພາບແຂງແຮງແຫຼະເນາະພີ່ນ້ອງ. ນັ້ນລະ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນລະພີ່ນ້ອງເອີຍ. ມາເບິ່ງບັນຍາກາດນຳກັນພີ່ນ້ອງຈ້າ. ອອນຊອນເດ້ແມ່ຕາ ຄືຊິຍ່າງໄປໄກບໍ່ໄດ້ດອກພີ່ນ້ອງເອີຍເນາະ. ມັນກໍເປັນສີຄຶ້ມໆ ເນາະພີ່ນ້ອງເນາະ. ບັນຍາກາດ ແມ່ຕາກໍນອນຕື່ນສວຍມາຖ່າຍ ກໍມັນກໍຢາກເບິດໄປແດ່ແຫຼະ ມັນກໍຢາກລະລາຍແດ່ລະນາ ນ້ຳແຂງກໍໄດ້ພີ່ນ້ອງເອີຍເນາະ. ມາ ແມ່ຕາຊິຍ່າງກັບຄືນໄປຖ່າຍເອົາເບື້ອງພຸ້ນໃຫ້ພໍ່ແມ່ພີ່ນ້ອງເບິ່ງ ໄປຖ່າຍເອົາໂຕນັ້ນໃຫ້ພໍ່ແມ່ພີ່ນ້ອງເບິ່ງເດີ ພີ່ນ້ອງເອີຍ. ຍ່າງຂຶ້ນເມືອກໍຊິລ້ຽວໄປທາງນັ້ນ ອອກໄປທາງນັ້ນ ໃຫ້ພໍ່ແມ່ພີ່ນ້ອງເບິ່ງບັນຍາກາດຍາມເຊົ້າ. ຜູ້ໃດເປັນພໍ່ຄ້າແມ່ຄ້າກໍຂໍໃຫ້ຊື້ໄດ້ຂາຍໝານເດີພີ່ນ້ອງເດີ. ປີ 2026 ນີ້ກໍຂໍໃຫ້ເປັນປີເງິນເງິນທອງທອງເນາະພີ່ນ້ອງເນາະ ຫຼັ່ງໄຫຼເທມາເຂົ້າກະເປົາທຸກທ່ານທຸກຄົນຫັ້ນແຫຼະພີ່ນ້ອງເອີຍ. ຜູ້ໃດເຈັບໃດປ່ວຍກໍຂໍໃຫ້ສ່ວງໃຫ້ເຊົາ ຂໍໃຫ້ຫາຍເຈັບຫາຍປ່ວຍ ຂໍໃຫ້ມີແຕ່ຄວາມໂຊກດີ ມີແຕ່ຄວາມສຸກ ຮ່າງກາຍແຂງແຮງ ລ່ຳລວຍຊັບສິນເງິນທອງເນາະພີ່ນ້ອງ. ໃນເຮືອນແມ່ຕາກໍໄດ້ພີ່ນ້ອງ ຫຼັງນ້ອຍໆ ແຕ່ກໍອົບອຸ່ນເນາະພີ່ນ້ອງເນາະ. ໄມ່ຫຼູຫຼາໝາເຫົ່າ ແຕ່ເຮົາກໍມີຄວາມສຸກດີຈ້າ. ເອົາເນາະພີ່ນ້ອງ ແມ່ຕາຊິພາຍ່າງຂຶ້ນໄປເທິງ ແຟນແມ່ຕາປ້ອນໜ້າອອກມາວ່າຢ່າສຸໄປອັນນະ ໄກເລີຍເດີ ມັນໜາວ ເພິ່ນວ່າ ເຫັນບໍ່? ເຂົາເຈົ້າເອົາໂຕແບ້ໂຕແກະມາປ່ອຍໃສ່ແປ້ນຄັກເນາະພີ່ນ້ອງ. ແຕ່ກະອີ່ຕົນເຂົາເຈົ້າເດ້ພີ່ນ້ອງເອີຍ ມີຄົນມາລັກເອົາຂອງເຂົາເຈົ້ານີ້ນະ ນີ້ນະ ສາຍໄຟເຂົາເຈົ້າອັນນະ ລ້ອມໄວ້ນີ້ນະພີ່ນ້ອງ. ມີຄົນມາລັກເອົາຂອງເຂົາເຈົ້າຢູ່ພຸ້ນ ແຕ່ວ່າຢູ່ໄກຈາກເຮືອນແມ່ຕາຢູ່ພຸ້ນນະ ຢູ່ໂນນສູງໄປພຸ້ນແຫຼະ ມືຕະຫຼືຢູ່ແຖວນັ້ນພຸ້ນແຫຼະ. ລັກເອົາຂອງເຂົາເຈົ້າໄປເສີຍພີ່ນ້ອງເອີຍ ກະໂພດເປັນຕາອີ່ຕົນຊາດ. ລາວກໍເປັນຄົນນິໄສດີດີ ກໍຜູ້ແມ່ເຈົ້າຂອງແກະຂອງແບ້ເພິ່ນກໍໄດ້ ເພິ່ນກໍເວົ້າລົມດີຄືຫຍັງນີ້. ແມ່ຕາໃຫ້ເພິ່ນເອົາແບ້ເອົາແຄະມານະ ເອົາແບ້ເອົາໂຕແກະເນາະ ມາ ແມ່ຕາວ່າຢາກຖ່າຍຄລິບໄດ້ບໍ່? ຖ່າຍໂລດ ເພິ່ນວ່າຖ່າຍໂລດ ຍັງແນະນຳໃຫ້ເຮົາອີກວ່າຖ່າຍແບບໃດແບບໃດມັນງາມອີກເດ້ພີ່ນ້ອງ ຄວາມດີຂອງເພິ່ນຫັ້ນນະ. ໂອ້ຍ ສະອອນເດ້ພຸ້ນນະພີ່ນ້ອງ ເຫັນບໍ່ ຂາວເບິດພຸ້ນນະ. ຫາກມັນຢາກມືດເນາະພີ່ນ້ອງເນາະ ມັນຢາກຄຶ້ມ ອາກາດມັນ ແມ່ຕາຊິຍ່າງ ພາຍ່າງໄປພຸ້ນ. ປີໃໝ່ມາຮອດແລ້ວ ຂາດແຄວເນາະພີ່ນ້ອງ ໂລກໄພ ສິ່ງໃດບໍ່ດີກໍຂໍໃຫ້ຫາຍ ຂໍໃຫ້ຫາຍໄປກັບປີເກົ່າເນາະ. ຄວາມໂສກເສົ້າກໍຂໍໃຫ້ຈົບໃຫ້ໝົດໄປ. ໂອ້ຍ ງາມເດ້ພີ່ນ້ອງ ແມ່ຕາຊິໃຫ້ເບິ່ງພຸ້ນນະ ຄັກບໍ່ພີ່ນ້ອງ? ພຸ້ນນະພີ່ນ້ອງເອີຍ ມັນຂາວເບິດແມ່ນໝົດແລ້ວພີ່ນ້ອງ ແມ່ຕາລະມັກ ມັກ. ມັນຢາກຫ້ວຍແດ່ແຫຼະມຸມນີ້ ເພາະວ່ານອນຕື່ນສວຍຄືວ່າຫັ້ນແຫຼະພີ່ນ້ອງເອີຍ. ມັນຢາກມືດໆຄຶ້ມໆເດ້ເດີພີ່ນ້ອງເດີ ບັນຍາກາດກໍໄດ້ ເພາະວ່າມື້ຄືນນີ້ກໍນອນກັນ 5 ໂມງເນາະ ແມ່ຕາກໍຕື່ນມາ 11 ໂມງນີ້ແຫຼະພີ່ນ້ອງ. ແນມອອກມາທາງນອກ ປ້າໂທ້ ຄືມາຂາວງາມແທ້ວ່າ. ລຸກມາ ແຟນພັດແລ່ນນຳກົ້ນ ຢ່າໄປໄກຫຼາຍເດີ ເພິ່ນວ່າມັນໜາວເດີ ນຸ່ງເຄື່ອງໜາໆ ເພິ່ນກໍບອກນະພີ່ນ້ອງເອີຍ. ຄັກອີ່ຫຼີເນາະພີ່ນ້ອງ ພຸ້ນ ພຸ້ນນະພີ່ນ້ອງເອີຍ ພຸ້ນ ມືດ ຈັກຊິເຫັນຫຼືບໍ່. ກ້ອງແມ່ຕາໄປແຮ່ງກ້ອງມືດຕື່ມອີກແລ້ວຫັ້ນພີ່ນ້ອງ. ປ້າໂທ້ ຄືມາຄັກແທ້ ງາມພີ່ນ້ອງເອີຍ ເບິ່ງໂຕແທ້ໂຕຈິງຫັ້ນງາມ. ແຕ່ວ່າກັບກ້ອງແມ່ຕາບໍ່ຮູ້ວ່າຊິເຫັນ ຊິແຈ້ງຊັດເຈນຫຼືບໍ່ເນາະ. ສັດນີ້ຊິໄປລີ້ຢູ່ໃສນໍ ຕົວກວາງຕົວຟານແມ່ລູກອ່ອນນີ້. ຫິມນ້ຳເປັນນ້ຳແຂງ ວ່າຊິໜາວເດ້ ກະຕ່າຍຄືກັນ ກະຕ່າຍຫຼາຍໆ ຊິເຂົ້າຢູ່ຮູຢູ່ຮັງເຂົາເຈົ້າພຸ້ນແຫຼະເນາະ. ເຫັນບໍ່ພີ່ນ້ອງ ມາເບິ່ງມຸມນີ້ ມາເບິ່ງມຸມນີ້ ປ່າຜັກກາດແມ່ຕາມາເກັບນີ້. ປ້າໂທ້ ຄືມາງາມແທ້ພີ່ນ້ອງจ๋າ ນະ ຫຼຽວເບິ່ງຕົ້ນໄມ້ຂາວເກືອບໆເລີຍພີ່ນ້ອງເອີຍ. ງາມຄັກອີ່ຫຼີເນາະພີ່ນ້ອງພຸ້ນນະ. ຕອນສອນນະແມ່ຕາບໍ່ເສຍດາຍ ແຕ່ມັນມືດພີ່ນ້ອງເອີຍ. ພຸ້ນ ເອົາດູນີ້ພີ່ນ້ອງ ແມ່ຕາຊິລອງບີບເຂົ້າໃຫ້ເບິ່ງເດີພີ່ນ້ອງເດີ. ເຫັນບໍ່ພຸ້ນນະພີ່ນ້ອງ ມືດເນາະພີ່ນ້ອງເນາະ ເຫັນບໍ່ ບໍ່ເຫັນຄັກປານໃດພີ່ນ້ອງເອີຍ. ມັນຢາກມືດຢາກມົວນະພີ່ນ້ອງ ເປັນຄຶ້ມໆເນາະ. ພຸ້ນ ພຸ້ນນະ ຕົ້ນໄມ້ຢູ່ແຖວນັ້ນນະພີ່ນ້ອງ ຂາວເກືອບໆເລີຍພຸ້ນນະ. ເຫັນບໍ່ພີ່ນ້ອງ ຂາວຄັກ ມັນເປັນຕາສະອອນ ງາມແຮງພີ່ນ້ອງເອີຍເນາະ. ຕາເນາະພີ່ນ້ອງ ບູ້ຍ ສະອອນເດ້ ບັນຍາກາດດີຄັກດີຫຼາຍພີ່ນ້ອງເອີຍ. ມັນງາມ ແມ່ຕາກໍສວຍໂອກາດມາຍ່າງ ນ້ອງຊາຍກໍຖ້າກິນເຂົ້າຢູ່. ບອກໃຫ້ເຂົາເຈົ້າກິນກ່ອນແຫຼະ ແມ່ຕາກໍບໍ່ຢາກໄປ ມັນໄກນະພີ່ນ້ອງ ໄປກັບກໍ 140 ຫຼັກ 140 ກິໂລແມັດລະ 140 ກິໂລເນາະ ຊົ່ວເຮົາໄປກໍ 75 ມາກໍ 75 150 ພຸ້ນໄດ໋ພີ່ນ້ອງເອີຍ. ເມື່ອຄືນນີ້ກໍໄປຢູ່ນຳກັນຈົນແຈ້ງ ຕັ້ງແຕ່ໂນແອນພີ່ນ້ອງເອີຍ ຕັ້ງແຕ່ບຸນຄຣິສມາດເຂົາເຈົ້າພຸ້ນນະ ພາກັນກິນຕັ້ງແຕ່ກ່ອນອີກ ວັນທີ 21 ກໍກິນກັນເລີຍພີ່ນ້ອງເອີຍ. ວ່າຄອບຄົວມາຫາກັນ ແລ້ວກໍເຮົາກໍສວຍໂອກາດຢູ່ນຳກັນຫັ້ນນະພີ່ນ້ອງ ເພາະມັນ ຄັນບໍ່ອີ່ຫຼີມັນກໍບໍ່ເຫັນກັນເນາະ ຕ່າງຄົນຕ່າງມີພາລະໜ້າທີ່ຫັ້ນນະພີ່ນ້ອງ. ບັດດົນໆເຮົາຄ່ອຍມາເຈີກັນມາເຫັນກັນວ່າຊັ້ນ ຄັນບຸນສຳຄັນແບບຊີ້ກໍຖືວ່າເປັນວັນຂອງຄອບຄົວຫັ້ນນະ ກໍມາຢູ່ນຳກັນ ກໍເຫັນກັນ ແລ້ວກໍກິນຊຸມແຊວກັນກັບຄອບຄົວຫັ້ນແຫຼະພີ່ນ້ອງ. ຄັນຊິເວົ້າກໍປີໜຶ່ງເທື່ອໜຶ່ງ ຫຼືວ່າປີໜຶ່ງສອງເທື່ອເຈີກັນຄອບຄົວຫັ້ນພີ່ນ້ອງ. ຢູ່ຊີ້ແຫຼະ ຊີວິດຢູ່ຕ່າງຫັ້ນນະ ແດນກໍແບບນີ້ແຫຼະພີ່ນ້ອງ. ມັນບໍ່ຄືຢູ່ບ້ານຢູ່ເມືອງເຮົາເນາະ ຄັນຄືວ່າຢູ່ລາວຢູ່ປະເທດໄທເຮົາຍັງເຫັນກັນທຸກມື້ກໍວ່າແມ່ນ ກໍຍັງວ່າມີໂອກາດໄດ້ເຫັນກັນນະ ກິນເຂົ້າຮ່ວມພາປາຮ່ວມຕອນ ເຫັນໜ້າກັນທຸກແລງທຸກເຊົ້າເນາະ. ແຕ່ຢູ່ຕ່າງປະເທດນີ້ບໍ່ມີແຫຼະພີ່ນ້ອງ ບໍ່ເຫັນກັນແຫຼະ. ຄັນວ່າພໍ່ຕູ້ແມ່ນາຍກໍໃຫ້ທຳໃຈ ພີ່ນ້ອງເອີຍ ຢູ່ຕ່າງປະເທດນີ້ ໃຫ້ທຳໃຈທີ່ວ່າຊິນກັບການຢູ່ຄົນດຽວ ພີ່ນ້ອງ. ຄືແມ່ຕານີ້ຢູ່ຄົນດຽວຕະຫຼອດ ຄັນບໍ່ມີແຟນກໍຢູ່ຄົນດຽວຕະຫຼອດ ນອກຈາກແຕ່ໄປຫາພໍ່ກັບແມ່ເນາະ. ໃຫ້ມັນຄືຢູ່ບ້ານຢູ່ເມືອງເຮົາ ຢູ່ປະເທດລາວ ປະເທດໄທເນາະ ທີ່ວ່າຊິມີຍາດຕິພີ່ນ້ອງລູກຫຼານມາຮຸມຫໍ້ເຮົາເບາະ ແຕ່ງຜ້າເຂົ້າຜ້າແລງໃສ່ໜ້າເຮົາຫັ້ນນະ ຜ້າເຂົ້າຜ້າຫງາຍໃສ່ໜ້າ ບໍ່ມີ. ຊິໄປຫາຊື້ຂອງຢູ່ຂອງກິນມາຍື່ນໃສ່ໜ້າໃສ່ຕາເບາະ ບໍ່ມີພີ່ນ້ອງເອີຍ. ຄັນຜູ້ໃດເປັນແບບຊັ້ນກໍຖືວ່າໂຊກດີ ຢູ່ບ້ານເພິ່ນເມືອງທ່ານນີ້ ຄັນມີລູກຫຼານມາທ່ຽວມາຫາຕະຫຼອດ ຫຼືວ່າໄດ້ຢູ່ກັບລູກກັບຫຼານຕະຫຼອດ ແປວ່າໂຊກດີພີ່ນ້ອງ. ສ່ວນຫຼາຍມັນກໍຢູ່ກັບຄວາມເຫງົາຫັ້ນລະ ໂດດດ່ຽວດຽວດາຍພີ່ນ້ອງເອີຍ ຢູ່ບ້ານເພິ່ນ. ແມ່ຕາຊິເວົ້າໃຫ້ຟັງເດີພີ່ນ້ອງເດີ. ແມ່ຕາກໍທຳໃຈມາແລ້ວ ຈົນມາພໍ້ກັບແຟນແມ່ຕາ ແລ້ວກະຄ່ອຍໄຄໄດ້ມີຜູ້ປາກຜູ້ເວົ້າຫັ້ນນະພີ່ນ້ອງ. ເຂົ້າເຮືອນມາກໍຍັງມີຜູ້ຖ້າເຮົາບໍ່ ຍັງໄດ້ເວົ້າໄດ້ລົມກັນເນາະ. ເພິ່ນກໍເລີກວຽກມາກໍເຫັນໜ້າເຫັນເຮົາ ກໍໄດ້ເວົ້າໄດ້ລົມກັນເນາະ. ຢູ່ຜູ້ດຽວນີ້ເຫງົາອີ່ຫຼີເດ້ ແມ່ຕາກໍຊິນຈົນ ຄັນຊິເວົ້າກໍໂລກຊຶມເສົ້າຖາມຫາພຸ້ນແຫຼະພີ່ນ້ອງເອີຍ. ຄັນຜູ້ໃດທຳໃຈບໍ່ໄດ້ນະ ຕ້ອງທຳໃຈຢູ່ທີ່ນີ້ ແບບຊີ້ແຫຼະ. ເລື່ອງມີຄວາມສຸກກໍສຸກ ສຸກຫຼາຍຈົນກາຍເປັນເຫງົາ ຈົນຊິນໃນການຢູ່ຄົນດຽວພີ່ນ້ອງເອີຍ ກັບການຢູ່ຄົນດຽວນະ ແມ່ນບໍ່ພີ່ນ້ອງ? ໂອ້ຍ ງາມເນາະພີ່ນ້ອງເນາະ ງາມຫຼາຍ ງາມຫຼາຍ ສະອອນເດ້. ແມ່ຕາຊິພາຍ່າງເບິ່ງນີ້ລະພີ່ນ້ອງ ເຫັນບໍ່? ງາມຄັກອີ່ຫຼີເດ້ພີ່ນ້ອງເນາະ. ແມ່ຕາກະແຕ່ກີ້ຫຼານຍັງນ້ອຍກະລ້ຽງຫຼານແດ່ ເຮັດວຽກນຳເນາະ ຈົນຫຼານໃຫຍ່ໄດ້ 13 14 ປີ ໄປຢູ່ນຳພໍ່ເພິ່ນລະ ໂອ້ຍ ສຸດເຫງົາເລີຍພີ່ນ້ອງເອີຍ. ແຕ່ກີ້ຍັງວ່າເລີກວຽກມາຟ້າວໄປຮັບຫຼານ ອອກຈາກວຽກກະແລ່ນໄປຮັບຫຼານ ເຂົ້າເຮືອນມາກະຍັງແຕ່ງຢູ່ແຕ່ງກິນປັນລູກປັນຫຼານກິນເນາະ. ຕໍ່ມາຫຼັງຈາກຫຼານໜີປະໄປຢູ່ນຳພໍ່ລະ ໂອ້ຍ ຢູ່ນຳພໍ່ເພິ່ນລະ ຢູ່ຜູ້ດຽວພີ່ນ້ອງ ລູກກະຢູ່ໄກເດ້. ພໍ່ແມ່ກະ ເຮົາກະທ່ຽວໄປຫາເພິ່ນກະບໍ່ໄດ້ ໄກໆເນາະ ຄັນຊິໄປຢູ່ນຳກັນມັນກະຢູ່ບໍ່ໄດ້ອີກພີ່ນ້ອງ. ເພິ່ນກະຄົວເພິ່ນ ເຮົາກະຄອບຄົວເຮົານະ ຕ່າງຄົນຕ່າງຢູ່ແບບຊີ້ຫັ້ນນະພີ່ນ້ອງເອີຍ. ໂອ້ຍ ງາມບໍ່ພີ່ນ້ອງ ສະອອນນຳແມ່ຕາບໍ່? ພຸ້ນນະ ບັນຍາກາດພີ່ນ້ອງຈ້າ ຄັກຫຼາຍພີ່ນ້ອງເອີຍ. ນັ້ນແຫຼະພີ່ນ້ອງ ເຫັນບໍ່ນີ້? ເອົາ ສຳລັບຄລິບນີ້ແມ່ຕາກໍຊິຂໍຈົບບັນຍາກາດໄວ້ສ່ຳນີ້ເນາະພີ່ນ້ອງເນາະ. ພາພໍ່ແມ່ພີ່ນ້ອງຊົມບັນຍາກາດຍາມເຊົ້າ ນ້ຳແຂງຂາວເບິດທີບເລີຍພີ່ນ້ອງເອີຍ. ບັນຍາກາດທຳມະຊາດອີ່ຫຼີແຫຼະພີ່ນ້ອງເອີຍມື້ນີ້. ແຕ່ວ່າເພິ່ນກໍໜາວແດ່ເນາະ ໜາວແຮງພີ່ນ້ອງເອີຍມື້ນີ້ ຈົນຂາວ. ໄປແລ້ວພີ່ນ້ອງ ພໍ້ກັນໃໝ່ຄລິບໜ້າ. ສຳລັບທ້າຍຄລິບນີ້ແມ່ຕາກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ. ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໂຊກດີຕະຫຼອດໄປກັບປີ 2026 ນີ້ພີ່ນ້ອງເອີຍ. ເປັນປີເງິນປີທອງ ລ່ຳລວຍ ລ່ຳລວຍເດີພີ່ນ້ອງເດີ ໂຊກດີ.